ວາມຮັກເປັນສິ່ງທີ່ສວຍງາມເນາະ, ຄວາມຮັກເປັນສິ່ງທີ່ດີ, ແຕ່ຖ້າວ່າຮັກແລ້ວແລະທຸ່ມເທໃຫ້ເບິດທຸກຢ່າງ, ຮັກແລ້ວແລະບໍ່ໄດ້ຫ່ວງວ່າໂຕເອງຫັ້ນນະ ວ່າຊິເປັນແນວໃດ, ວ່າໝູ່ຫາຫວັງດີນຳໂຕບໍ່ ຫຼືບໍ່ຫວັງດີ, ມີແຕ່ເຂົ້າໃຈວ່າເຮົາຮັກໝູ່ແລ້ວ ໝູ່ກໍຕ້ອງຮັກເຮົາຄືກັນ, ໂດຍທີ່ທຸ່ມເທໃຫ້ອີກຝ່າຍໜຶ່ງ ຝ່າຍໜຶ່ງແບບວ່າຢູ່ຮ່ວມກັນແລ້ວບໍ່ຕ້ອງເຮັດຫຍັງເລີຍ, ໂດຍທີ່ໃຫ້ອີກຜູ້ທີ່ເພິ່ນແບບວ່າມັກແບບວ່າບໍ່ເງີຍຫົວເງີຍຫາງ, ກົ້ມຮັກແຕ່ຜູ້ດຽວ, ຮັກບໍ່ໄດ້ເບິ່ງບ້ານເບິ່ງເມືອງ, ຮັກບໍ່ໄດ້ເບິ່ງເອື້ອຍເບິ່ງນ້ອງ ພີ່ນ້ອງ. ແບບໂຕເອງຫັ້ນຊິເປັນແນວໃດກໍຢ່າ ບໍ່ໄດ້ສົນ, ຂໍໃຫ້ແຕ່ຄົນທີ່ຂ້ອຍຮັກຫັ້ນຢູ່ສະໜຸກສຸກສະບາຍ, ຢູ່ກິນສະບາຍ, ບໍ່ເຮັດຫຍັງກະຂ້ອຍຮັກ ວ່າຊີ້ຊະ, ບໍ່ເຮັດຫຍັງຂ້ອຍກະຮັກ, ເຮັດແນວໃດຂ້ອຍກະຮັກ, ໃຜຢາກເວົ້າແນວໃດກະຢ່າ ຂ້ອຍກະຮັກ. ຈົນມາຮອດຈຸດອີ່ມໂຕ, ຮອດຈຸດອີ່ມໂຕແຫຼະ ຈາກທີ່ຄວາມຮັກ ຮັກແບບວ່າທຸ່ມເທໃຫ້ໄດ້ທຸກຢ່າງ, ແຕ່ອີກຝ່າຍໜຶ່ງຮັກແດ່ບໍ່ຮັກແດ່ ແລະເຮັດໃຫ້ບໍ່ແຄນະ, ບໍ່ແຄກັບຄົນທີ່ທຸ່ມເທໃຫ້ໂຕເອງເບິດທຸກຢ່າງ ແລະເຮັດໃຫ້ອີກຝ່າຍໜຶ່ງຖອຍອອກ ພີ່ນ້ອງ, ຖອຍອອກກ່ອນ. ອັນນີ້ເລື່ອງນີ້ມັນບໍ່ແມ່ນວ່າເກີດຂຶ້ນຍ້ອນໃຜ, ເກີດຂຶ້ນຍ້ອນໂຕເອງ. ໂຕເອງຮັກເຂົາຫຼາຍ, ຮັກເຂົາຫຼາຍແລ້ວບໍ່ໃຫ້ເຂົາເກງໃຈໂຕເອງ, ເຮັດຫຍັງກະຢ່າ, ມີແຕ່ວ່າກະຢ່າ ກະຢ່າ ກະຢ່າຫັ້ນນະ, ແລະເຮັດໃຫ້ຄວາມຮັກບໍ່ຍືນ, ຄວາມຮັກບໍ່ຍືນ, ຄວາມຮັກຫັ້ນຢູ່ນຳກັນໄດ້ບໍ່ດົນ. ອີກຝ່າຍໜຶ່ງເຮັດເກີດອາການເບື່ອ, ເບື່ອຍ້ອນຫຍັງ? ເບື່ອຍ້ອນຕົວເອງດີໂພດ. ມັນເປັນລັກສະນະຄ້າຍບໍ່ມີຊີວິດຊີວາ, ເປັນລັກສະນະຄ້າຍວ່າເອີ່ຍຫຍັງແລ້ວຂ້ອຍຕ້ອງໄດ້, ເອີ່ຍຫຍັງແລ້ວຂ້ອຍຕ້ອງໄດ້. ອັນນີ້ຖ້າແມ່ນເຮົາຮັກຜູ້ໃດຜູ້ໜຶ່ງ, ເຮົາກໍຄວນຈົ່ງໄວ້ເຜື່ອໂຕເອງ, ຮັກໂຕເອງແດ່, ຮັກໂຕເອງເຜື່ອແດ່, ເຜື່ອເຂົາຖິ້ມ, ເຜື່ອເຂົາແບບບໍ່ແຍແສໂຕເອງຫັ້ນນະ. ອັນນີ້ຕອນຢູ່ນຳກັນເນາະ, ຕອນຢູ່ນຳກັນ, ຕອນຮັກກັນ, ທຸ່ມເທເຂົາໄດ້ທຸກຢ່າງ, ບັດພໍຖອຍຫ່າງອອກມາ, ມັນຫຍັງກໍບໍ່ເຫຼືອ.